ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ສູ່ຜູ້ສູ່ຄົນເນາະ. ຄລິບນີ້ກະມີອ້າຍຮັກຈາກ USA ເນາະ ຫຼືວ່າອ້າຍຊາກພີ່ນ້ອງ ເພິ່ນຝາກເງິນມາໃຫ້ເຮັດບຸນໃຫ້ເພິ່ນເນາະ. ເພາະວ່າມື້ນີ້ກະເປັນມື້ມີງານແດ່ຢູ່ວັດບ້ານຂ້ອຍເນາະ ບ້ານນາໃນພີ່ນ້ອງ. ເພາະວ່າຊິມີຄູບາມາຮ່ວມອຸບໂປຢູ່ບ້ານ ຫຼືວ່າຮ່ວມສົງຢູ່ໃນບ້ານແທ້ເນາະ. ເພາະວ່າມື້ນີ້ກະວັນສິນແດ່ ວັນສິນໃຫຍ່ເນາະ. ກະອ້າຍເພິ່ນກະຝາກເງິນມາ 500 ຫຼຽນເນາະພີ່ນ້ອງ. ກະບ່າວລອນກະໄປແລກເປັນເງິນກີບມາເນາະ ກະໄດ້ຢູ່ 10 ລ້ານ 10 ລ້ານກັບ 5 ແສນເນາະພີ່ນ້ອງ. ຄູບາປະມານ 20 30 ອົງພຸ້ນໃດ໋ ມື້ນີ້ນີ້ເນາະ. ກະດຽວໄປເບິ່ງໄປຊົມນຳກັນເນາະພີ່ນ້ອງ. ຕອນນີ້ຂ້ອຍມາແວ່ຊື້ນ້ຳກ່ອນເນາະພີ່ນ້ອງ ຊື້ນ້ຳຈັກ ນ້ຳສົມ ນ້ຳສົ້ມ ນ້ຳຫວານ ນ້ຳດື່ມນີ້ເນາະພີ່ນ້ອງ ໄປຖວາຍເພິ່ນກ່ອນເນາະພີ່ນ້ອງ. ນີ້ແຫຼະເງິນໃນນີ້ເນາະພີ່ນ້ອງ ເງິນອ້າຍເພິ່ນນີ້ແຫຼະເນາະ. ເອົານ້ຳ ເອົາ ມາຊື້ນ້ຳນຳເຈົ້າ ນ້ຳສົ້ມນ້ຳຫວານນີ້ແຫຼະ ເອົາໄປຖວາຍຄູບາ. ເອົາເປັບຊີນຳເນາະ ແກ້ວໜຶ່ງ ແລ້ວກະອັນນີ້ນ້ຳ ນ້ຳສົ້ມເດ້ຫວາ ນ້ຳສົ້ມບໍ່ມີເນາະ ສົ້ມໜ້ອຍ. ເນາະ ມີດົມເນາະ. ເອົານ້ຳ ແພັກຈິ້ວ ຈັກອັນນີ້ ສີ່ຫ້າແກັດກະພໍເນາະ. ເອົາຫ້າຊະ ຫ້າແພັກ. ລວມໝົດເທົ່າໃດ? ລວມທີ່ລະ ເຈັດ ຫ້າ ຫ້າແກັດໄດ້ ຫ້າອັນ. ຫ້າບໍ່? ເອົາຕົວໃດໃສ່? ບໍ່ ບໍ່ມີ ນ້ຳໜ້ອຍຫ້າ ຫວານຫ້າ. ແມ່ນລະ 140,000 140,000. ສາມ ສີ່ ຫົກ ເຈັດ ແປດ ເກົ້າ 30. ຂອບໃຈເດີ ເດີ ຂອບໃຈ ຂອບໃຈຫຼາຍໆ. ຕັດພາບມາວັດເນາະພີ່ນ້ອງ ນີ້ວັດບ້ານເຮົາ ຮະ ໂອ້ ເອົາໄປທາງນັ້ນກະໄດ້ເນາະ. ໂອ້ ຂຶ້ນໄປນີ້ຫວາ? ໂອ້ ໂອ້ ນີ້ເດີພີ່ນ້ອງ ຂອງເຂົາເນາະ ພໍດີເບິດລ້ານໜຶ່ງ. ຮະ ໄປຖ່າຍລົດກ່ອນບໍ່? ເອົາ ເຂົາເຈົ້າລົງມາແລ້ວ ສະມາຄົມ. ໄປເບື້ອງຫຼັງພຸ້ນບໍ່? ຂີ່ໄປທາງ ຕອນນີ້ກະຄືຊິເອົານ້ຳກັບເງິນມາຖວາຍໃຫ້ຄູບາຢູ່ວັດນີ້ກ່ອນເນາະ ສ່ວນໜຶ່ງພີ່ນ້ອງເນາະ. ເງິນ 500,000 ກັບນ້ຳທີ່ເຮົາຊື້ມາໃຫ້ເນາະ ກະເງິນອ້າຍເພິ່ນຫັ້ນແຫຼະເນາະ. ເພາະວ່າຍັງຄູບາເດ້ ຍັງຄູບາອັນຊຸມກຳລັງມາ ບໍ່ທັນໄດ້ມາເນາະ ຄູບາ 20 30 ອົງ. ຂອງອ້າຍຈາກອາເມລິກາ. ແມ່ນ ອ້າຍສັກ ຂອງອ້າຍສັກຈາກອາເມລິກາ 500,000 ກີບ ກັບພວກນ້ຳດື່ມອີ່ຫຍັງນະ. ບ່າວດອນ ນາງຫຼ້ານ້ອຍ ເປັນຕົວແທນ ນາງຫຼ້ານ້ອຍເປັນຕົວແທນ ໂດຍ ໄດ້ຮັບແລ້ວເດີ. ໂອ້ ພວກນ້ຳຄັບ ນ້ຳດື່ມຫ້າແກັດ ນ້ຳຫວານຫ້າແກັດ ເຈ້ຍອະນາໄມສອງກັດ. ເຈ້ຍອະນາໄມສອງແກັດນີ້ ເຮົາໄດ້ຮັບແລ້ວ ເອົາຮັບພອນເດີ ໂຍມເມດຕາກໍຮັບພອນເດີ ເອົາສາທຸ ນັ່ງດີລະ ນັ່ງດີໆໄປ ເປັນກຸສົນຜົນທານແກ້ວທານທິບເດີ. ນັ່ງມາພີ້ ໃຫ້ພໍ່ເຖົ້າຜູກແຂນໃຫ້ລົງມາ ໄປແລ້ວຢ່າໄດ້ຂາດເປັນວັງ ທານມື້ເຊົ້າໃຫ້ໄຫຼເຂົ້າມື້ແລງ ທານມື້ນີ້ມື້ໃໝ່ໃຫ້ມີມາ ຈັກຂູຕາສ່ອງຕັ້ງໃຫ້ດຳດີໃສສ່ອງ ເງິນແລະທອງເປັນສິ່ງຂອງເຄື່ອງໃຊ້ ໃຫ້ໄຫຼລົ້ນຫຼັ່ງມາ ໃຫ້ໄຫຼມາຄືຊາຍໄຫຼແລ້ງ ໃຫ້ໄຫຼມາຄືແກ້ງໄຫຼໄວ ອູອາມຸມາມຸນມາ ໃຫ້ພວກເຈົ້າຫາຍທຸກຫາຍໂສກຫາຍໂລກຫາຍໄພ ຫາຍເຄາະຫາຍເຂັນຫາຍກຳຫາຍເວນ ໝັ້ນຍືນໝັ້ນຍືນ. ສັບພີຕິໂຍ ວິວັດຊັນຕຸ ສັບພະໂລໂກ ວິນັດສັນຕຸ ມາ ເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ເອົາ ຂໍຂອບໃຈ ຜູ້ໃດ ອ້າຍສັກ ອ້າຍສັກຢູ່ອາເມລິກາເນາະ. ມາ ໃຫ້ພໍ່ເຖົ້າຜູກແຂນໃຫ້ໄປ ໃຫ້ເພິ່ນຢູ່ດີມີສຸກກາຍສຸກໃຈ ໄດ້ມາຮ່ວມອຸໂມທະນາສາທຸການເປັນເຈົ້າພາບ ນັ່ງລົງ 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 ໃຫ້ພໍ່ເຖົ້າຜູກແຂນ. ຕອນນີ້ກໍເອົານ້ຳໄປເຄນໃຫ້ເພິ່ນຮຽບຮ້ອຍເນາະ ກໍຄືເຄນໃຫ້ຄູບາເພິ່ນຢູ່ວັດນີ້ແຫຼະເນາະພີ່ນ້ອງ ກໍຖວາຍປັດໄຈນຳ 500,000 ພີ່ນ້ອງ. ກໍເງິນອ້າຍເພິ່ນຝາກມາກໍເຫຼືອໃນນີ້ແຫຼະເນາະພີ່ນ້ອງ ກໍຄືຊື້ນ້ຳ ຊື້ຂອງໄປຖວາຍຫັ້ນລ້ານໜຶ່ງເນາະ ແລ້ວກໍກັບຖວາຍຄູບາອີກ 500,000 ເນາະ ທີ່ເຫຼືອນີ້ກໍຊິມອບໃຫ້ອີ່ພໍ່ເນາະ ອັນພວກພໍ່ບ້ານຫັ້ນແຫຼະ ເພິ່ນຊິ ຖວາຍປັດໄຈເຮັດບຸນ ເຮັດບຸນ ອັນນັ້ນຊິມອບໃຫ້ພໍ່ບ້ານເພິ່ນ ເພາະວ່າຊິມີຄູບາມາເດ້ ແບບມາແຕ່ລະບ້ານ ມາຫຼາຍອົງ 20 30 ອົງ ແຕ່ວ່າຂ້ອຍຊື້ຊອງມານີ້ເນາະ ຊິມອບໃຫ້ອີ່ພໍ່ ໃຫ້ພວກພໍ່ບ້ານເພິ່ນຈັດແຈງເອງເນາະ ຄິດວ່າຊິໃຫ້ມອບໃສ່ຊອງໃຫ້ຄູບາແຕ່ລະອົງ ແຕ່ລະອົງ. ນີ້ເງິນທີ່ເຫຼືອກໍແມ່ນຊິໃຫ້ສາລະວັດເພິ່ນ ຫຼືວ່າພໍ່ບ້ານນີ້ແຫຼະ ໃຫ້ເພິ່ນເປັນຄົນຈັດການເນາະ ເອົາໃສ່ຊອງໃສ່ຫຍັງ ໃຫ້ເພິ່ນໄປຈັດການເອງພີ່ນ້ອງ. ກະມາເບິ່ງບັນຍາກາດນຳກັນເນາະພີ່ນ້ອງເນາະ. ເອົາເນາະ ຄືເງິນອ້າຍຮັກຈາກ USA ເນາະ ອ້າຍສັກເນາະ ເພິ່ນຝາກມາຮ່ວມທຳບຸນຫັ້ນແຫຼະເນາະ ໃນມື້ນີ້ ຄືວ່າເຮົາຟັງກ່ອນ ວ່າຊັ້ນກ່ອນອື່ນກໍຂໍນັບຖືເນາະ ມາຍັງອົງການຈັດຕັ້ງເປັນໂຮງເນາະ ຄືວ່າບ້ານເຮົາກໍມີກິດຈະກຳ ກະເຮັດໂອໂປ ແລ້ວກໍບວດຄູບາເນາະ. ເພາະສະນັ້ນລະ ທັງໝູ່ເຮົາຕາງໜ້າ ອົງການຈັດຕັ້ງຕາງໜ້າໃຫ້ພໍ່ແມ່ປະຊາຊົນ ແລະ ທັງລູກທັງຫຼານເຮົານີ້ ເປັນຕົ້ນຄືຄອບຄົວຊາຍດອນ ພ້ອມທີມງານ ໄດ້ມາມອບເງິນ ແລະ ກະຈຳນວນນ້ຳສົ້ມນ້ຳຫວານເນາະ ນ້ຳນີ້ ນ້ຳດື່ມນີ້ຫ້າແກັດ ນ້ຳຫວານຫ້າແກັດ ເຈ້ຍອະນາໄມສອງແພັກ ແລະ ກະເປັນປັດໄຈເງິນອີກ 500,000 ກີບ ພາກສ່ວນໜຶ່ງຫັ້ນ ແລະ ພາກສ່ວນໜຶ່ງອີກມັນຖືກເທົ່າໃດໂຕນີ້ 9 ລ້ານ ຖືກຢູ່ 9 ລ້ານກີບເນາະ ແລະ ທັງໝູ່ເຮົາຕາງໜ້າໃຫ້ອຳນາດການປົກຄອງ ຕາງໜ້າໃຫ້ການຈັດຕັ້ງທຸກພາກສ່ວນ ຕາງໜ້າໃຫ້ພໍ່ແມ່ປະຊາຊົນມາພິຈາລະນາ ຖືວ່າປັດໄຈທີ່ທັງຄອບຄົວສາຍດອນ ພ້ອມທີມງານເນາະ ກະໄດ້ຮອດຈອດເຖິງມືອຳນາດການປົກຄອງຢ່າງຮຽບຮ້ອຍແລ້ວ ຖືວ່າທາງຂ້າພະເຈົ້າໃນນາມຕາງໜ້າໃຫ້ອຳນາດການປົກຄອງ ຕາງໜ້າໃຫ້ການຈັດຕັ້ງ ຕາງໜ້າໃຫ້ເຖົ້າແກ່ເບິດບ້ານ ຂໍຂອບອົກຂອບໃຈນຳທີມງານຂອງລູກຊາຍນີ້ເນາະ ຈົ່ງປະສົບຜົນສຳເລັດໃນໜ້າທີ່ການງານ ປະກອບສ່ວນເຂົ້າໃນວຽກງານຂອງບ້ານເຮົາ ເພາະວ່າຄອບຄົວສາຍດອນກໍເປັນຄອບຄົວໜຶ່ງທີ່ມີບົດບາດໃຫ້ແກ່ສັງຄົມ ແລະ ກໍເປັນໄມ້ງັດໃຫ້ແກ່ບ້ານຂອງພວກເຮົາຫັ້ນເນາະ ແລະ ເວົ້າລວມເວົ້າສະເພາະ ແລະ ຕາງໜ້າໃຫ້ອົງການຈັດຕັ້ງທຸກພາກສ່ວນ ຂໍຂອບອົກຂອບໃຈນຳທ່ານ ບໍ່ວ່າຢູ່ນອກຫຼືຢູ່ໃນເນາະ ຈົ່ງມີສຸຂະພາບເຂັ້ມແຂງແຂງແຮງ ຂໍຂອບໃຈເນາະ. ເອົາຈັ່ງຊັ້ນເນາະ ເຈົ້າກໍຊິມີອີກເທື່ອໜຶ່ງເນາະ ຄືວ່າ ຖືວ່າທາງລູກເຕົ້າເນາະ ແລ້ວກະສາສັກເນາະ ທີ່ວ່າມາ ຊິນຳເອົາເງິນມາຊ່ວຍ ທີ່ວ່າເຮັດບຸນແຫຼະເນາະ ເຮັດບຸນນຳ ອັນນີ້ແຫຼະ ບຸນອັນນັ້ນ ອຸໂປເນາະ ແລະທັງບຸນອຸໂປ ແລະບຸນບວດເນາະ ແລະທັງພໍ່ນີ້ຊິນຳເອົາເງິນກ້ອນນີ້ເນາະ ຊິໄປທຳບຸນໃຫ້ເນາະ ໃຫ້ລູກໃຫ້ເຕົ້າແຫຼະເນາະ ແລ້ວກະຊິໄປ ແລ້ວກະຍັງຊິໃຫ້ອັນນັ້ນ ເຂົາດອນ ແລ້ວກະເອ ຢາຍອີກເທື່ອໜຶ່ງ ທີ່ວ່າຫຼັງຈາກທີ່ວ່າຊິໄດ້ຢາຍໃຫ້ທາງຄູບາອາຈານຫັ້ນນະເນາະ ທີ່ວ່າໃຫ້ເພິ່ນອີກເທື່ອໜຶ່ງ ຖືວ່າຂອບໃຈນຳລູກນຳຫຼານເນາະ ໃຫ້ມີແຕ່ຄວາມສຸກຄວາມຈະເລີນເນາະ ໃຫ້ລ່ຳໃຫ້ລວຍຂຶ້ນກວ່າເກົ່າເນາະ ຖືວ່າເອົາເງິນກ້ອນນີ້ໄປນີ້ແຫຼະ ເຮັດໃຫ້ພະສົງເນາະ ຂໍຂອບໃຈ. ຍື່ນອີກບັດໜຶ່ງ ມາ ມາ ກະດາດນ້ອຍນະ. ເອົາ ພີ່ນ້ອງ ກະມອບໃຫ້ອີ່ພໍ່ຮຽບຮ້ອຍເນາະ ມີແຕ່ໃຫ້ອີ່ພໍ່ຈັດການ ຈັກໜ້ອຍຄູບາເພິ່ນຊິມາເນາະ ຕອນນີ້ເພິ່ນບໍ່ທັນມາ. ປະມານທ່ຽງບໍ່ພໍ່? ເພິ່ນບວດເນາະ ຖ້າເພິ່ນບວດ ເພິ່ນຊິໂທໃສ່ອີກວັນໜຶ່ງ ບວດຄູບາ ແລ້ວກະເພິ່ນລວມອຸໂປຫຍັງຢູ່ບ້ານ ຊິໄດ້ເຄນໃຫ້ແຕ່ລະອົງຫັ້ນແຫຼະເນາະ ອັນຄຳທີ່ວ່າອັນລູກເຕົ້າເອົາມາໃຫ້ ຄືເອົາໄປເບິ່ງແກະແລ້ວຫັ້ນແຫຼະ. ດຽວຈະເອົາເງິນໃຫ້ພໍ່ເນາະ ເພາະວ່າອ້າຍລາວຝາກມາ. ດີຢູ່ດອກ ມື້ນີ້ລາວກໍຝາກມາຖືກມື້ໄວ້ວ່າອັນນີ້ເນາະ. ຝາກມາ 700. ຍາປູ່ຄູບາເພິ່ນລວມສົ່ງ. ໃຫ້ພໍ່ 100 ເນາະ ແລ້ວກໍໃຫ້ຂ້ອຍ 100 ແລ້ວກໍອັນນັ້ນເຮັດທຳບຸນ 500 ຫັ້ນນະ. 500. ມີແຕ່ໃຫ້ພໍ່ເປັນຄົນ ຈັດການ ໃຫ້ອ້າຍລາວ. ແມ່ນ. ຝາກເຈົ້າເປັນສະພານບຸນໃຫ້ອ້າຍລາວ. ໄດ້ແຕ່ລາວເນາະ. ຂອບໃຈອ້າຍລາວຫຼາຍໆເດີ ກໍພໍໄດ້ໃຊ້ນຳເນາະ ລ່ຳໃຫ້ລວຍກວ່າເກົ່າເດີ ຢູ່ດີມີແຮງເບິດສູ່ຄົນ. ໄປ ບາດນີ້ດຽວຈັກໜ້ອຍຂ້ອຍຊິມາໃໝ່ ຖ້າຄູບາມາ ກວ່າຄູບາທັນນະມາ. ມີແຕ່ວ່າຝາກໃຫ້ເຈົ້າເດີ ເຮັດຈັດແຈງວຽກງານ. ຕອນນີ້ກະຄູບາເພິ່ນກະມາແລ້ວເນາະພີ່ນ້ອງ ຫຼາຍຢູ່ພີ່ນ້ອງເນາະ ຄູບາກະກຳລັງສັນເຂົ້າເນາະ ສັນເຂົ້າແລ້ວກະຊິມີການບວດຄູບາເນາະ ບວດພະຢູ່ວັດນີ້ແຫຼະພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງ ເງິນທີ່ບ່າວດອນມອບໃຫ້ອັນນັ້ນ ອີ່ພໍ່ເປັນຄົນຈັດການເນາະ ກໍຄືໃຫ້ພວກເພິ່ນ ພວກຜູ້ໃຫຍ່ເພິ່ນເປັນຄົນແບ່ງໃສ່ຊອງເນາະ ແຕ່ລະຊອງ ແຕ່ລະຊອງ ໃຫ້ໃສ່ຖວາຍແຕ່ລະອົງເນາະ. ນີ້ແຫຼະພີ່ນ້ອງ ຫຼາຍອົງຢູ່ເນາະພີ່ນ້ອງເອີຍ ກໍຖືວ່າຫຼາຍຄູ່ອົງຫັ້ນແຫຼະພີ່ນ້ອງເນາະ. ນີ້ແຫຼະ ຕອນນີ້ເພິ່ນກະແຫ່ຄູບາເນາະ ຫຼືວ່າກຳລັງບວດຄູບານະພີ່ນ້ອງເນາະ. ນີ້ຂະບວນແຫ່ເພິ່ນກະຈັ່ງໃດກະອະນຸໂມທະນາສາທຸນຳອ້າຍເພິ່ນຫຼາຍໆເນາະ ອ້າຍຈາກທາງ USA ເພິ່ນນະພີ່ນ້ອງເນາະ. ຂໍໃຫ້ຄອບຄົວເພິ່ນຢູ່ດີມີແຮງເນາະ ລ່ຳລວຍຍິ່ງໆຂຶ້ນໄປເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນພີ່ນ້ອງເອີຍ. ອະນຸໂມທະນາບຸນນຳອ້າຍເພິ່ນຫຼາຍໆເນາະ.